ປະທານອົງການກາແດງສະວິສ ໄດ້ເຂົ້າພົບປະປະທານກາແດງແຫ່ງຊາດລາວ ເນື່ອງໃນໂອກາດການມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນລະຫວ່າງວັນທີ 12 ຫາ 18 ພະຈິກ 2025 ນີ້. ໃນວັນທີ 13 ພະຈິກ 2025 ທີ່ອົງການກາແດງແຫ່ງຊາດລາວ, ທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ ພ້ອມດ້ວຍຄະນະ ໄດ້ຕ້ອນຮັບທ່ານ ບີນີດິກ ເຄລິນ ຜູ້ປະສານງານໂຄງການອົງການກາແດງສະວິສ ປະຈຳພາກພື້ນອາຊີ ພ້ອມຄະນະ ເນື່ອງໃນໂອກາດມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນລະຫວ່າງວັນທີ 12 ຫາ 18 ພະຈິກ 2025 ເພື່ອຕິດຕາມຊຸກຍູ້ການຈັດຕັ້ງປະຕິບັດແຜນງານໂຄງການຢູ່ໃນລາວ ທີ່ໄດ້ຮັບການສະໜັບສະໜູນຈາກອົງການກາແດງສະວິສ ໄລຍະປີ 2025 ຫາ 2028. ໂອກາດເຂົ້າພົບປະໃນຄັ້ງນີ້, ທ່ານ ຄຳລາວັນ ຈັນທະລາວັນ ກໍໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ສາຍພົວພັນທີ່ມີມາແຕ່ຍາວນານ, ນັບມື້ຍິ່ງສູງເດັ່ນຂຶ້ນ ລະຫວ່າງອົງການກາແດງແຫ່ງຊາດລາວ ແລະ ອົງການກາແດງສະວິສ ເວົ້າລວມ, ເວົ້າສະເພາະກໍແມ່ນອົງການກາແດງສະວິສ ທີ່ໄດ້ໃຫ້ການຊ່ວຍເຫຼືອໃນການຈັດຕັ້ງປະຕິບັດໂຄງການຕ່າງໆ ໃນໄລຍະທີ່ຜ່ານມາ ແມ່ນມີຜົນສຳເລັດຫຼາຍດ້ານ, ເຊິ່ງໄລຍະທີ່ຜ່ານມາເຫັນໄດ້ວ່າ ອົງການກາແດງສະວິສ ກໍໄດ້ມີທີມງານຜູ້ຊ່ຽວຊານທີ່ມີຄວາມສາມາດໃນການລະດົມທຶນ ພ້ອມທັງແກ້ໄຂວຽກງານຕ່າງໆ ເຊິ່ງມີຜົນສຳເລັດຫຼາຍດ້ານ. ຈາກນັ້ນ, ທ່ານ ບີນີດິກ ແຄລິນ ຍັງໄດ້ສະແດງຄວາມຂອບໃຈຢ່າງສູງມາຍັງທ່ານປະທານອົງການກາແດງແຫ່ງຊາດລາວ ພ້ອມຄະນະ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ. ໃນໂອກາດນີ້, ທັງສອງຝ່າຍຍັງໄດ້ປຶກສາຫາລືກັນຫຼາຍບັນຫາ ເພື່ອຮ່ວມກັນໃນຕໍ່ໜ້າ, ໂດຍສະເພາະແມ່ນບັນດາໂຄງການທີ່ໄດ້ຮັບການສະໜັບສະໜູນຈາກອົງການກາແດງສະວິສ ໃນໄລຍະປີ 2025 ຫາ 2028 ຕື່ມອີກ.